ຕ່ວ່າຕອນນີ້ກໍຄືຮອດເອເຊຍທີກແລ້ວ ແຕ່ວ່າບໍ່ມີໃຜມາເກັບເງິນຄ່າຕົ໋ວເລີຍ. ເອົ້າ ງົງແລ້ວໃດ໋ນີ້ ນັ່ງຟຣີບໍ່? ຄືຊິດີແທ້ເນາະ. ຕອນນີ້ຄອນນີ້ຢູ່ທີ່ທ່າເຮືອສາທອນເນາະພີ່ນ້ອງ ໄປເອເຊຍທີກກັນ ມາເບິ່ງວ່າຄ່າເຮືອຊິຈັກບາດເນາະ. ເບິ່ງແດ່ພີ່ນ້ອງ ຢູ່ທ່າເຮືອສາທອນເນາະ ຄົນຫຼາຍໆ ພີ່ນ້ອງ. ດຽວຂຶ້ນເຮືອກັນເລີຍ ມາເບິ່ງວ່າຄ່າເຮືອຊິຈັກບາດເນາະ ເພາະວ່າເພິ່ນທັນໄດ້ໃຫ້ເຮົາຊື້ຕົ໋ວນະພີ່ນ້ອງ ເຮົາຕ້ອງໄດ້ມາຈ່າຍເງິນຢູ່ຂ້າງບົນມັ້ງເນາະ ບໍ່ແນ່ໃຈ. ແຕ່ວ່າຕອນນີ້ຍັງບໍ່ທັນໄດ້ຈ່າຍເງິນຄ່າເຮືອ ຊິໄດ້ໂດນໄລ່ອອກຈາກເຮືອບໍ່ເນາະ. ອ້າວ ບໍ່ມີຄົນຕອບເນາະ. ຄອນນີ້ກໍຄາໃຈ ຂ້ອງຄາໃຈໄດ້ວ່າ ສະຫຼຸບແລ້ວເຮົານັ່ງເຮືອມາຈາກທ່າເຮືອສາທອນມາເອເຊຍທີກນີ້ນັ່ງຟຣີເນາະ. ຄົນຫຼາຍແຮງຢູ່ເອເຊຍທີກນະ ປາດຕິໂຕ ພີ່ນ້ອງ ຄົນຄືມາຫຼາຍແທ້. ອຸ້ຍ ບ້ານຜີສິງຫຼືເປົ່ານີ້? ມັນຄືບ້ານຜີສິງບໍ່ພີ່ນ້ອງ? ເຮີ້ຍ ວ້າວ ເສົາຊິງຊ້າສະຫວັນໝູນແລ້ວພີ່ນ້ອງ ໝູນແລ້ວ ໝູນແລ້ວ. ໂອ້ ສວຍງາມແຮງ ວ້າວ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ້ Channel ຫຼືວ່າຄອນນີ້ບ່າວລາວເນາະ. ຕອນນີ້ຄອນນີ້ຢູ່ທີ່ທ່າເຮືອສາທອນເນາະພີ່ນ້ອງ ຈະພາທຸກຄົນໄປນັ່ງເຮືອຊົມວິວແມ່ນ້ຳເຈົ້າພະຍາເນາະ ໄປເອເຊຍທີກກັນ ມາເບິ່ງວ່າຄ່າເຮືອຊິຈັກບາດເນາະ. ຄອນນີ້ຈະນັ່ງເຮືອຊົມວິວດີກວ່າເນາະ ອັນທີ່ວ່າຄອນນີ້ເຄີຍນັ່ງ 40 ບາດ ມາເບິ່ງວ່າຄວາມສວຍງາມຕອນເຢັນຊິເປັນແບບໃດເນາະ ວິວທາງໄປເອເຊຍທີກ. ຄອນນີ້ນະ ຮູ້ສຶກວ່ານັກທ່ອງທ່ຽວຢູ່ແຖວນີ້ຫຼາຍໆເນາະພີ່ນ້ອງເນາະ ມີແຕ່ນັກທ່ອງທ່ຽວຕ່າງຊາດເລີຍ. ໂອ້ໂຫ ຢູ່ປະເທດໄທນີ້ມີນັກທ່ອງທ່ຽວຫຼາຍເນາະ ໄປໃສໄປທາງໃດກໍເຫັນນັກທ່ອງທ່ຽວຊາວຕ່າງຊາດຫຼາຍໆ. ອໍ ອັນນີ້ບໍ່ເປັນທ່າເຮືອເນາະພີ່ນ້ອງ ໃຫຍ່ແຮງ. ໂອ້ ຂ້າງໃນກວ້າງໃຫຍ່ແຮງ. ດຽວມາເບິ່ງວ່າຊື້ຕົ໋ວຢູ່ບ່ອນໃດ. ໃນເຮືອເລີຍຈ້າ. ສະຫວັດດີຄັບ ເຮືອ ໄປໄຫນຈ້າ? ໄປເອເຊຍທີກຄັບຜົມ. ດ້ານໃນສຸດເລີຍຄ່ະ. ທາງເຮືອຟຣີຄັບ. ໄປໄຫນ ສອບຖາມໄດ້ນະຄະ. ຕອນນີ້ຄອນນີ້ກໍຢູ່ທີ່ທ່າເຮືອສາທອນແລ້ວພີ່ນ້ອງ ໜ້າຈະຊື່ທ່າເຮືອສາທອນບໍ່? ຄອນນີ້ກໍຄືມານັ່ງຄັ້ງແລກເນາະ ປົກກະຕິບໍ່ເຄີຍຂຶ້ນມານັ່ງເຮືອຢູ່ທີ່ສະຖານີສາທອນຈັກເທື່ອ. ອັນນີ້ເປັນຄັ້ງແລກເລີຍທີ່ຈະນັ່ງໄປທ່າເຮືອເອເຊຍທີກເນາະ ໄປເດີ່ນເອເຊຍທີກ ມາເບິ່ງກັນວ່າ ຕົ໋ວຢູ່ບ່ອນນີ້ຈະຄືບ່ອນອື່ນບໍ່ເນາະ ລາຄາເທົ່າໃດ? ໂອ້ ຕອນນີ້ຄອນນີ້ກໍຄືມານັ່ງຖ້າຢູ່ນີ້ພີ່ນ້ອງ ກວ່າຊິຫາບ່ອນນັ່ງເຈີ ມັນມີແບບຫຼາຍຊ່ອງອີ່ຫຍັງເນາະ. ຄອນນີ້ກໍຖາມພະນັກງານເອົາ ຕາມທີ່ເຫັນເລີຍເນາະໃນຄລິບ ແລ້ວກະຍັງບໍ່ທັນໄດ້ຊື້ຕົ໋ວ ເຂົາເຈົ້າໜ້າຈະໃຫ້ຊື້ຕົ໋ວຢູ່ບົນເຮືອເນາະ. ມາເບິ່ງວ່າຖ້າຂັບລົດ ຖ້າເຮືອມາແລ້ວ ຄອນນີ້ບໍ່ມີຕົ໋ວ ເຂົາເຈົ້າຊິໃຫ້ຂຶ້ນບໍ່ເນາະ ຫຼືວ່າຄອນນີ້ຕ້ອງລໍຊື້ຕົ໋ວລອບຖັດໄປບໍ່ເນາະ. ເບິ່ງແດ່ພີ່ນ້ອງ ຢູ່ທ່າເຮືອສາທອນເນາະ ຄົນຫຼາຍໆ ພີ່ນ້ອງ ລວມທັງຄົນໄທ ແລ້ວກໍນັກຕ່າງຊາດເນາະ ບັນຍາກາດປະມານນີ້ເລີຍ. ວ້າວ ແລ້ວຄອນນີ້ເຂົາເຈົ້າຈະເອີ້ນເນາະທຸກຄົນ ເອີ້ນວ່າເຮືອຫຍັງ ເຮືອຫຍັງ. ຄອນນີ້ກໍຊິຖ້າເຮືອທີ່ວ່າຄອນນີ້ຈະນັ່ງມາ ຖ້າເຫັນກໍຊິແລ່ນໄປເລີຍເນາະ. ບັນຍາກາດຊິເປັນປະມານນີ້ ຄົນຫຼາຍໆ. ທຸກຄົນ ເກືອບໄປແລ້ວເນາະ ໄປນັ່ງຖ້າບັກດົນໆ ດົນ ສະຫຼຸບແລ້ວຄອນນີ້ນັ່ງຜິດບ່ອນອີ່ຫຼີ. ດີນະ ລຸກໄປຖາມພະນັກງານກ່ອນເນາະວ່າ ຄອນນີ້ນັ່ງຖືກບໍ່ ຕ້ອງຊື້ຕົ໋ວບໍ່ເນາະ. ພະນັກງານບອກວ່າບໍ່ຕ້ອງຊື້ເນາະ ແຕ່ວ່າໃຫ້ມາຖ້າຢູ່ຂ້າງໃນສຸດເລີຍ. ໂອ້ຍ ເກືອບໄປແລ້ວ. ນີ້ເນາະພີ່ນ້ອງ ສະຫຼຸບແລ້ວຄອນນີ້ກະມາລໍຖືກຈຸດແລ້ວເນາະ ເພາະວ່າຖາມເຈົ້າໜ້າທີ່ເພື່ອຄວາມໝັ້ນໃຈນຳ ເພິ່ນບອກວ່າໃຫ້ຖ້າຢູ່ບ່ອນນີ້. ແຕ່ເທົ່າທີ່ເຫັນນີ້ຄືມີແຕ່ຕ່າງຊາດເລີຍເນາະ ຄົນໄທກໍມີ ແຕ່ວ່າສ່ວນຫຼາຍກໍຈະເປັນຕ່າງຊາດເນາະພີ່ນ້ອງ. ໂອ້ໂຫ ມາທ່າເຮືອ ອັນນີ້ໜ້າຈະເປັນເຮືອທີ່ວ່າເຮົາຂຶ້ນໄປເນາະ. ຄອນນີ້ບໍ່ແນ່ໃຈວ່າຊິໄດ້ຂຶ້ນຄັນໃດ ຄັນນີ້ຫຼືຄັນໃດເນາະ ບໍ່ແນ່ໃຈພີ່ນ້ອງ. ເຮືອຫາງຍາວບໍ່? ວ້າວ ໂອເຄທຸກຄົນ ຄົນຫຼາຍໆເນາະ. ຕອນນີ້ເຮືອມາຮອດແລ້ວ ຄົນຫຼາຍແຮງ. ໂອ້ ຄອນຕື່ນເຕັ້ນຢູ່ເດີ. ບັນຍາກາດຕອນເຢັນ ຄອນນີ້ຈະບອກວ່າເຮືອງາມໆ ເອີ ບໍ່ແມ່ນ ວິວງາມໆເນາະ. ເອະ ຄອນນີ້ຊິໄດ້ນັ່ງລຳໃດນີ້? ລຳນີ້ບໍ່ພີ່ນ້ອງ ຫຼືວ່າໄດ້ນັ່ງລຳນີ້? ມາຫາເບິ່ງນຳກັນເນາະວ່າຄອນນີ້ຊິໄດ້ນັ່ງລຳໃດໄປເອເຊຍທີກ. ໜ້າຈະເປັນລຳນີ້ແຫຼະ ເພາະວ່າລຳນີ້ຫາກໍເຂົ້າມາຈອດ. ພີ່ນ້ອງເບິ່ງບັນຍາກາດຕອນເຢັນ ວິວງາມໆ. ໂອ້ ທ້ອງຟ້າກຳລັງດີເລີຍ ຕອນນີ້ປະມານ 6 ໂມງພີ່ນ້ອງ. ໂອ້ ເບິ່ງທ້ອງຟ້າຕອນເຢັນ ງາມແຮງ. ວ້າວ ອັນນີ້ເຫັນສະພານຕາກສິນນຳເນາະ. ໂອ້ ເບິ່ງພີ່ນ້ອງ ບັນຍາກາດຄຶກຄັກແຮງ. ໄປ ດຽວຂຶ້ນເຮືອກັນເລີຍ ມາເບິ່ງວ່າຄ່າເຮືອຊິຈັກບາດເນາະ ເພາະວ່າເພິ່ນທັນໄດ້ໃຫ້ເຮົາຊື້ຕົ໋ວນະພີ່ນ້ອງ ເຮົາຕ້ອງໄດ້ມາຈ່າຍເງິນຢູ່ຂ້າງບົນມັ້ງເນາະ ບໍ່ແນ່ໃຈ. ໄປ ດຽວຄອນນີ້ຈະໄປນັ່ງຂ້າງໃນເນາະ ຈະໄດ້ເຫັນວິວງາມໆບໍ່ພີ່ນ້ອງ. ເຫັນວິວງາມໆເນາະ ໜ້າຈະຕ້ອງນັ່ງຝັ່ງນີ້ແຫຼະ ຄອນນີ້ວ່າ ນັ່ງຝັ່ງນີ້ ແລ້ວຫາບ່ອນນັ່ງລິມ. ວ້າວ ຄອນນີ້ຢາກເຂົ້າໄປນັ່ງຂ້າງໃນອະ. ໂອ້ ພີ່ນ້ອງມາເບິ່ງ ວ້າວ ໂອ້ໂຫ ວິວງາມແຮງ ພີ່ນ້ອງ ເບິ່ງສະພານຕາກສິນ ທ້ອງຟ້າສີສົ້ມ. ໂອ້ ທາງນັ້ນກໍເຫັນເອເຊຍທິກເນາະ ເຫັນບໍ່ ຢູ່ໃກ້ໆ. ດຽວເຮົາຊິນັ່ງເຮືອໄປເອເຊຍທິກກັນ. ໂອ້ ນັກທ່ອງທ່ຽວແບບຄຶກຄັກອີ່ຫຼີ ມັນບັນຍາກາດງາມໆ. ໂອ້ໂຫ ທຸກຄົນເຫັນບໍ່ ວິວຢູ່ຂ້າງຫຼັງຄອນ ເປັນສະພານຕາກສິນ ຊິບອກວ່າວິວງາມແຮງ. ນັກທ່ອງທ່ຽວຂ້ອນຂ້າງທີ່ຈະຫຼາຍ ເບິ່ງບັນຍາກາດຂ້າງຫຼັງ. ໂອ້ ສຸດຍອດ! ມາເບິ່ງວ່າທ່າເຮືອຊິເທົ່າໃດນີ້ ຍັງບໍ່ທັນໄດ້ຈ່າຍຄ່າເຮືອເທື່ອໃດນີ້ ຂຶ້ນມານັ່ງແລ້ວ. ວ້າວ ຕື່ນເຕັ້ນເດ້ພີ່ນ້ອງ ໄປເອເຊຍທິກກັນ ມາເບິ່ງ ຕື່ນເຕັ້ນ ຈະບອກວ່າວິວງາມເດ້ ວິວໂຄດງາມເລີຍ. ເບິ່ງ ໂອ້ ສຳລັບໃຜທີ່ບໍ່ວ່າງເນາະ ຢາກມາທ່ຽວ ຕ້ອງມາທ່ຽວຫຼັງເລີກງານແບບຄອນເນາະ ເພາະວ່າຫຼັງເລີກງານຄອນກໍມາທ່ຽວ. ມື້ນີ້ໄດ້ທ່ຽວສອງບ່ອນເລີຍ ນີ້. ວ້າວ ໂອ້ ທ້ອງຟ້າຕອນນີ້ເກືອບກຳລັງຊິຮອດທຸ່ມໜຶ່ງ ກຳລັງຊິຮອດທຸ່ມໜຶ່ງແລ້ວ. ວິວງາມແຮງພີ່ນ້ອງ ເບິ່ງສະພານ. ຕອນນີ້ເຮືອໜ້າຈະອອກແລ້ວເນາະ ໄດ້ຍິນສຽງເປົ່າລູກຫວີດ. ປະເທດໄທສຸດຍອດແຮງພີ່ນ້ອງ ນັ່ງລົດໄຟຟ້າ BTS ກໍເຫັນວິວງາມອີກແບບໜຶ່ງ ພໍນັ່ງເຮືອກໍເຫັນວິວອີກແບບໜຶ່ງ. ແຕ່ວ່າຕອນນີ້ຍັງບໍ່ທັນໄດ້ຈ່າຍເງິນຄ່າເຮືອ ຊິໄດ້ໂດນລົງຈາກ ໄລ່ອອກຈາກເຮືອບໍ່ເນາະ. ວ້າວ ງາມແຮງພີ່ນ້ອງ ໂອ້ ສຸດຍອດ. ດຽວຂ້ອຍຊິໃຫ້ເບິ່ງວິວ. ວ້າວ ວິວ ບອກເລີຍ ປະເທດໄທກໍບໍ່ແພ້ຊາດໃດໃນໂລກ. ໂອ້ ພີ່ນ້ອງເບິ່ງວິວ ງາມແຮງ. ເຫັນບໍ່ທຸກຄົນ ຝັ່ງນັ້ນຈະເປັນເອເຊຍທິກ. ຕອນນີ້ເກືອບທຸ່ມໜຶ່ງແລ້ວ ພະອາທິດ ບໍ່ແມ່ນພະອາທິດ ພະອາທິດຕົກແລ້ວເນາະ ພະອາທິດ ແຕ່ວ່າທ້ອງຟ້າເປັນສີສົ້ມ ເຫັນບໍ່ ແລ້ວເມກມັນສະທ້ອນກັບນ້ຳ ເປັນແສງໄຟທີ່ງາມແຮງ. ໂອ້ ນີ້ລະພີ່ນ້ອງ ປະເທດໄທບ່ອນທ່ຽວກໍຄືງາມເນາະ. ສຳລັບໃຜທີ່ຍັງບໍ່ທັນໄດ້ເຄີຍມາ ຄອນນີ້ແນະນຳເລີຍເນາະ ສວຍງາມແຮງ. ເບິ່ງທ້ອງຟ້າ ໂອ້ ກຸງເທບປະເທດໄທ ສຸດຍອດ ສຸດຍອດ. ວ້າວ ຄອນນີ້ມາຢູ່ໄທຫຼາຍປີ ແຕ່ວ່າບອກເລີຍວ່າເຫັນວິວແບບນີ້ຍາມໃດລະຕື່ນເຕັ້ນຕະຫຼອດ. ເບິ່ງ ມັກບັນຍາກາດທ້ອງຟ້າຕອນເຢັນແຮງ. ໂອ້ໂຫ ພີ່ນ້ອງ ວິວຄອນໂດ ໂຮງແຮມ ຢູ່ລິມແມ່ນ້ຳເຈົ້າພະຍາ ຍິ່ງໃຫຍ່ອະລັງການ ສວຍງາມແຮງ. ຊິບອກວ່າໃກ້ຊິຮອດເອເຊຍທິກແລ້ວ ຄອນນີ້ຕື່ນເຕັ້ນແຮງ. ເຄີຍເຫັນແຕ່ໃນຣີວິວເນາະ ມາມື້ນີ້ຊິໄດ້ມາເອເຊຍທິກແລ້ວ ມາເບິ່ງວ່າຢູ່ຂ້າງໃນເອເຊຍທິກມັນມີຫຍັງກັນແດ່. ແຕ່ວ່າສິ່ງທີ່ຄອນຕື່ນເຕັ້ນຫຼາຍທີ່ສຸດກໍຄືນີ້ແຫຼະ ເຂົາເອີ້ນວ່າຊິງຊ້າບໍ ຊິງຊ້າສະຫວັນເນາະ ຢູ່ບ້ານຄອນນີ້ເອີ້ນຊິງຊ້າສະຫວັນ. ມາຮອດບ່ອນນີ້ເຫັນວິວກຸງເທບເນາະ ຕຶກຊ້ອນກັນເປັນຊັ້ນໆ ຊັ້ນໆ ແບບນີ້ເລີຍ. ຕຶກສູງໆ ທັງນັ້ນເລີຍ ຢູ່ລິມແມ່ນ້ຳເຈົ້າພະຍາ ແລະ ເຮົາຢູ່ຕົງກາງເຮືອ ວິວງາມແຮງ. ໂອ້ໂຫ ຕອນນີ້ຕ້ອງໄດ້ລົງແລ້ວເນາະທຸກຄົນ. ທຸກຄົນນັ່ງຢູ່ບົນເຮືອເນາະ ແນມເຂົ້າໄປຂ້າງຫຼັງ ເບິ່ງວິວ ສຸດຍອດແຮງ ເປັນວິວທີ່ສວຍງາມແຮງ. ແຕ່ວ່າຕອນນີ້ກໍຄືຮອດເອເຊຍທິກແລ້ວ ແຕ່ວ່າບໍ່ມີໃຜມາເກັບເງິນຄ່າຕົ໋ວເລີຍ. ເອົ້າ ງົງແລ້ວໃດ໋ນີ້ ນັ່ງຟຣີບໍ່? ຄືຊິດີແທ້ເນາະ. ເຢ້ ພີ່ນ້ອງ ຕອນນີ້ເຮືອກະມາຮອດຢູ່ທີ່ເອເຊຍທິກເປັນທີ່ຮຽບຮ້ອຍເນາະ. ໂອ້ ຄົນອອກມາພ້ອມດຽວກັນເລີຍ. ວ້າວ ແຕ່ວ່າບໍ່ມີໃຜມາເກັບຄ່າຕົ໋ວອັນເຮືອເນາະ. ພີ່ນ້ອງໜ້າຈະນັ່ງຟຣີບໍ່? ຕອນນີ້ກະມາຮອດທ່າເຮືອຂອງເອເຊຍທິກຮຽບຮ້ອຍພີ່ນ້ອງ. ກະສະຫຼຸບກະຄືບໍ່ມີໃຜມາເກັບເງິນຄ່າຕົ໋ວລົດ ຄ່າເຮືອເລີຍເນາະ. ສະຫຼຸບຟຣີບໍ່ນີ້? ອ້າວ ບໍ່ມີຄົນຕອບເນາະ. ຄອນນີ້ກໍຄາໃຈ ຂ້ອງຄາໃຈໄດ້ວ່າ ສະຫຼຸບແລ້ວເຮົານັ່ງເຮືອມາຈາກທ່າເຮືອສາທອນມາເອເຊຍທິກນີ້ນັ່ງຟຣີເນາະ ເພາະວ່າບໍ່ມີໃຜມາເກັບເງິນເລີຍ. ໂອ້ ມີລົງ ວ້າວ ໂອ້ ຮອດແລ້ວເອເຊຍທິກ. ໂອ້ ພີ່ນ້ອງ ສຸດຍອດ. ເບິ່ງ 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 ເບິ່ງ. ໄປ ດຽວຄອນນີ້ຈະພາເຂົ້າໄປຂ້າງໃນເລີຍ. ວ້າວ ພີ່ນ້ອງ ຕອນນີ້ຄອນນີ້ກໍມາຮອດເອເຊຍທິກແລ້ວ. ອັນນີ້ເປັນຂ້າງໜ້າຂອງທ່າເຮືອເນາະ ມີຮ້ານໃຫ້ນັ່ງງາມໆແບບນີ້ເລີຍ ແລ້ວກໍມີຊານຊາລາເນາະ ໃຫ້ຄົນນັ່ງ ແມ່ນເປັນສາລາໄທ ງາມແຮງພີ່ນ້ອງ. ໂອ້ ອັນນີ້ຄືຫຍັງນີ້? ດຽວຄອນນີ້ຈະພາເຂົ້າມາເບິ່ງໃນຊານຊາລາ. ອັນນີ້ຄືອະໄລອະພີ່ນ້ອງ? ໂຕະເກົ່າບໍ? ໂອ້ ປ້າ ທຸກຄົນ ປ້າ ທຸກຄົນ ຄອນນີ້ຍ່າງມາຮອດທ່າເຮືອແລ້ວ. ສິ່ງທີ່ຄອນເຫັນສິ່ງແລກໃນເອເຊຍທິກ ນັ້ນກໍຄື ຄົນຫຼາຍແຮງຢູ່ເອເຊຍທິກນະ. ປ້າຕິໂຕ ພີ່ນ້ອງ ຄົນຄືມາຫຼາຍແທ້. ອຸ້ຍ ອັນນີ້ເປັນເຮືອບໍ່ນີ້? ເຮືອ ອັນນີ້ວິ່ງໄດ້ບໍ່ພີ່ນ້ອງ? ມີເຮືອນຳ. ປ້າ ຄົນຄືມາຫຼາຍແທ້. ເອົ້າ ຄົນຢູ່ເອເຊຍທິກຫຼາຍຂະໜາດນີ້ເລີຍເຫລອ? ຄອນນີ້ຫາກະໄດ້ເຄີຍມາຕອນເຢັນໆເນາະພີ່ນ້ອງເນາະ ຢູ່ແຖວນີ້. ປ້າ ຄົນຫຼາຍອີ່ຫຼີ. ຝັ່ງນັ້ນຈະເຫັນເສົາຊິງຊ້າສະຫວັນ ແລ້ວກໍມີຮ້ານອາຫານເນາະ. ແຕ່ວ່າສິ່ງທີ່ຄອນເຫັນສິ່ງແລກຄືຄົນຫຼາຍໆເນາະ ມີແຕ່ຄົນ ມີແຕ່ຄົນແບບນີ້ເລີຍ. ອັນນີ້ຄືຫຍັງນີ້? ອັນທີ່ວ່າເຂົາເຈົ້າຢູ່ໃນເຮືອບໍ່ພີ່ນ້ອງ? ອັນທີ່ວ່າບ່ອນບໍ່ໃຫ້ເຮືອໄປບໍ? ຢ່າບອກໄດ້ວ່າຂອງລຳນີ້ ແມ່ນບໍ່? ເຂົາຈະເອີ້ນຫຍັງ? ກໍມີຮ້ານນັ່ງດື່ມນຳເນາະ ຄ່ອນຂ້າງທີ່ຈະສວຍງາມເລີຍບັນຍາກາດ. ວ້າວ ຕື່ນເຕັ້ນອີ່ຫຼີ. ກູຕົກໃຈແຮງ ແຕ່ແອບຄິດໄດ້ວ່າມານີ້ນັກທ່ອງທ່ຽວຕ້ອງຫຼາຍ ແຕ່ບໍ່ຄິດວ່າແບບຊິຫຼາຍເຕັມຂະໜາດນີ້ເລີຍ. ຄົນແບບມີແຕ່ຄົນເລີຍ ພີ່ນ້ອງ. ເຄີຍເຫັນແຕ່ໃນຕ່າງປະເທດເດ້ແບບນີ້ເນາະ ມີມ້າໝູນແບບນີ້ ແຕ່ວ່າຢູ່ໄທກໍມີຄືກັນແລ້ວ. ໂອ້ໂຫ ສວຍງາມແຮງ ແຕ່ວ່າຄືບໍ່ມີຄົນນັ່ງເລີຍ ເຂົາເຈົ້າແຄ່ເປີດໂຊບໍ? ຕອນນີ້ມາເຈີກັບມ້າໝູນເນາະ ພາສາບ້ານຂ້ອຍນີ້ເອີ້ນວ່າມ້າໝູນ. ງາມແຮງ ຫຼູຫຼາ ສະໄຕແບບວ່າຢູໂຣບ ຢູໂຣບເນາະ ແຕ່ວ່າຂ້ອຍນີ້ຄືບໍ່ເຫັນຄົນຂີ່ ຫຼືວ່າບໍ່ມີເດັກນ້ອຍຂຶ້ນໄປຂີ່ເລີຍ. ເຂົາເຈົ້າແຄ່ເປີດໂຊບໍ ບໍ່ໄດ້ໃຫ້ຄົນຂຶ້ນບໍ ຫຼືແນວໃດ? ໃຜຮູ້ຄອມເມັນມາບອກແດ່ເນາະ. ງາມແຮງ. ໄປ ດຽວຂ້ອຍນີ້ຈະພາໄປຕໍ່ໄປ. ເຫັນຄ້າຍໆຄືອີ່ຫຍັງສັກຢ່າງເນາະ. ໄປ ດຽວໄປຕໍ່ກັນເລີຍ. ນີ້ທຸກຄົນ ຫຼັງຈາກທີ່ເບິ່ງເສົາຊິງຊ້າສະຫວັນເນາະ ມາບ່ອນນີ້ ມາບ່ອນນີ້ພີ່ນ້ອງ ເຫັນ ອັນນີ້ເປັນຫຍັງນີ້? ວ້າວ ຂອງຫຼິ້ນບໍ່ນີ້? ເຮີ້ຍ ມັນຄືອະໄລອະ? ອັນນີ້ມັນຄືຫຍັງພີ່ນ້ອງ? ຄົນແທ້ບໍ່? ເຮີ້ຍ ຄືຄົນແທ້ ຫຸ່ນຍົນບໍ່? ອ້າວ ອຸ້ຍ ບ້ານຜີສິງຫຼືເປົ່ານີ້? ມັນຄືບ້ານຜີສິງບໍ່ພີ່ນ້ອງ? ເຮີ້ຍ ນີ້ ບ້ານຜີສິງຢູ່ຕົງນີ້ ພີ່ນ້ອງ number one. ໂອ້ໂຫ ຄ່າເຂົ້າຄົນລະເທົ່າໃດນີ້? ວ້າວ ມີຄົນຂີ່ຫຍັງຂຶ້ນມານຳນີ້? ໂອ້ຍ ໂອ້ຍ ເປັນຕາສະຫຍານແດ່ພີ່ນ້ອງ ຢູ່ເອເຊຍທີກເດີນີ້ເດີ. ເຂົາເຈົ້າມີຂອງຫຼິ້ນເປັນບ້ານຜີສິງແບບນີ້ເລີຍ ມີຜີຢູ່ຂ້າງບົນ. ໂອ້ ໃຜຮູ້ວ່າຄົນລະເທົ່າໃດເນາະນີ້ເນາະ. ຂ້ອຍນີ້ຍັງບໍ່ທັນໄດ້ເຄີຍເຂົ້າຈັກເທື່ອ. ໂອ້ຍ ສຸດຍອດ ສຸດຍອດ ແບບນີ້ເລີຍ ເຫັນບໍ່? ກະຊິມີ ເຂົາເອີ້ນວ່າມັມໝີ້ບໍ່ ຕີນເສົາແບບນີ້ເນາະ ຂຶ້ນໄປ ຂຶ້ນໄປ ຂຶ້ນລົງເນາະ ແບບນີ້ເລີຍ. ໂອ້ໂຫ ຂ້ອຍນີ້ຊິບອກວ່າບ້ານຜີສິງຢູ່ເອເຊຍທີກ ເປັນຕາຢ້ານແຮງພີ່ນ້ອງ ຫຼິ້ນໃຫຍ່ແຮງ. ເຫັນແລ້ວ ເຫັນມັມໝີ້ບໍ່? ມັມໝີ້ຫໍ່ພັນໆໆເປັນໂຕຢູ່ເນາະ ກະຄືປີນຢູ່ໃນເສົາ. ໂອ້ໂຫ ຍິ່ງໃຫຍ່ແຮງ. ອຸ້ຍ ເຫັນແລ້ວຂົນລຸກເນາະ. ຂ້ອຍນີ້ຍັງບໍ່ທັນໄດ້ເຄີຍເຂົ້າບ້ານຜີສິງຢູ່ປະເທດໄທຈັກເທື່ອເລີຍ ຕັ້ງແຕ່ມາເຮັດງານ. ອັນນີ້ເປັນບ້ານຜີສິງທີ່ແບບວ່າຍິ່ງໃຫຍ່ແຮງ ແລ້ວກະອະລັງການສຸດໆເລີຍ. ໂອ້ໂຫ ແລ້ວກະທຸກຄົນ ຫຼັງຈາກທີ່ເບິ່ງບ້ານຜີສິງແລ້ວ ພະເອກຂອງເອເຊຍທີກທີ່ວ່າຂ້ອຍຢາກມາເບິ່ງຫຼາຍທີ່ສຸດນັ້ນກະຄື ນີ້ເລີຍ ຊິງຊ້າສະຫວັນ. ວ້າວ ໃຫຍ່ແຮງ. ໂອ້ໂຫ ແບບນີ້ເລີຍ ສຸດຍອດ. ຊິງຊ້າສະຫວັນປະເທດໄທໃຫຍ່ແຮງ. ໂອ້ໂຫ ວ້າວ ເສົາຊິງຊ້າສະຫວັນໝູນແລ້ວພີ່ນ້ອງ ໝູນແລ້ວ ໝູນແລ້ວ. ໂອ້ ສວຍງາມແຮງ. ວ້າວ ຂ້ອຍນີ້ຈະພາມາເບິ່ງເສົາຊິງຊ້າສະຫວັນຕອນໝູນເນາະພີ່ນ້ອງ. ອັນນີ້ໝູນແລ້ວ ໝູນແລ້ວ. ໂອ້ ສວຍງາມອີ່ຫຼີ ສຸດຍອດແຮງ ເສົາຊິງຊ້າສະຫວັນປະເທດໄທ. ໂອ້ໂຫ ໂອ້ໂຫ ທຸກຄົນ ສຳລັບໃຜທີ່ຍັງບໍ່ທັນໄດ້ເຄີຍມາຍ່າງເອເຊຍທີກ ຫຼືຍັງບໍ່ທັນໄດ້ເຄີຍມາເລີຍ ຂ້ອຍນີ້ແນະນຳມາເລີຍເນາະ ເພາະວ່າມຸມຖ່າຍຮູບຄືຫຼາຍແຮງ ແລ້ວກະທ່ອງທ່ຽວ ເປັນຈຸດທ່ອງທ່ຽວທີ່ແບບວ່າແນະນຳເລີຍພີ່ນ້ອງ ເພາະວ່າສວຍງາມແຮງເນາະ. ໂອ້ໂຫ ເບິ່ງແດ່ ແຕ່ລະມຸມແຕ່ລະບ່ອນ ມັນສຸດຍອດເກີນຄາດພີ່ນ້ອງ ສຸດຍອດເກີນຄາດອີ່ຫຼີ ຈະເລີນເກີນ ສວຍງາມແຮງ ມຸມຖ່າຍຮູບຄືຫຼາຍ ນັກທ່ອງທ່ຽວກະຫຼາຍ ຫຼາຍແຮງ ງາມ ງາມທີ່ສຸດເລີຍ ສຸດຍອດ. ອັນນີ້ເປັນຂ້າງໃນໂກດັງເນາະພີ່ນ້ອງເນາະ ກະຊິມີການຂາຍເສື້ອຜົງເສື້ອຜ້າເນາະ ຄ້າຍໆຄືແບບວ່າຂອງຝາກປະເທດໄທ ເວລານັກທ່ອງທ່ຽວເຂົາເຈົ້າມາທ່ຽວກໍມາຊື້ໄດ້. ມຸມຝັ່ງນີ້ກະຊິມີຂອງກົງຂອງກິນນຳ ສະຫຼັບກັນໄປເນາະ ເສື້ອຜ້າຂອງກິນ ໂຕລະ 150 ນີ້ ເສື້ອເດັກນ້ອຍຖືວ່າບໍ່ແພງເດ້ນີ້ 150 ບາດ. ຖ້າສຳລັບຝຣັ່ງນີ້ແຮງລາຄາຖືກເລີຍເນາະ. ໂອ້ໂຫ ງາມອີ່ຫຼີ. ພີ່ນ້ອງ ຕອນນີ້ຂ້ອຍນີ້ຍ່າງມາອີກຝັ່ງໜຶ່ງເນາະ ຈະມາເຈີກັບຫໍນາລິກາ. ມາທຸກຄົນ ດຽວຂ້ອຍນີ້ຊິພາຍ່າງເຂົ້າໄປໃນໂກດັງ 9 ກັບ 8 ເນາະ ວ່າຂ້າງໃນມີຫຍັງ. ອໍ ແສງໄຟຢູ່ຂ້າງໆ ຈະບໍ່ໄດ້ຢູ່ຂ້າງໃນ. ແສງໄຟລະຍິບລະຍັບ ເລື່ອນໄປເລື່ອນມາ ເຫັນບໍ່ພີ່ນ້ອງ? ໂອ້ ເປັນອຸໂມງໄຟ ສວຍງາມແຮງ. ທຸກຄົນ ຕອນນີ້ຂ້ອຍນີ້ກະພາຍ່າງເລາະເອເຊຍທີກແບບວ່າເກືອບທົ່ວແຫຼະ ເທົ່າທີ່ຂ້ອຍຢາກຍ່າງເນາະ ເພາະວ່າຖ້າຍ່າງທົ່ວເບິດ ຂ້ອຍນີ້ບອກເລີຍວ່າ ໂອ້ ເອເຊຍທີກກວ້າງໃຫຍ່ແຮງພີ່ນ້ອງ. ແຕ່ວ່າປະເດັນຄື ຕອນນີ້ຊິກັບພີ່ນ້ອງ ຊິກັບທ່າເຮືອສາທອນຄືເກົ່າ ແຕ່ວ່າບໍ່ຮູ້ວ່າຊິຂຶ້ນທ່າເຮືອຕົງໃດ ເພາະວ່າຄົນຫຼາຍແຮງ. ຂ້ອຍນີ້ເຫັນແຖວຄົນຂ້າງຫຼັງຂ້ອຍນີ້ ເຫັນບໍ່? ຄົນຫຼາຍແຮງພີ່ນ້ອງ. ໂອ້ໂຫ ແລ້ວແບບນີ້ ຂ້ອຍນີ້ຕ້ອງເຮັດແນວໃດນີ້? ຂ້ອຍນີ້ຕ້ອງກັບແບບໃດພີ່ນ້ອງ? ໃຜແນະນຳ? ຂ້ອຍນີ້ຊິບໍ່ຫຼົງທາງບໍ່? ຕອນນີ້ຫາເອົາວິທີກັບແລ້ວເນາະພີ່ນ້ອງ ຫາວິທີກັບກ່ອນວ່າຊິໄດ້ເຮັດແນວໃດຊິໄດ້ຂຶ້ນເຮືອ ເພາະວ່າຄົນຫຼາຍແຮງ. ໂທດນະຄັບພີ່ ຈະໄປສາທອນຄັບຜົມ. ສາທອນສອງແຖວນີ້ ສອງແຖວ ສອງແຖວນີ້ລະ. ຂອບຄຸນຄັບ. ຫາເຈີແລ້ວຫົວແຖວ. ໂອ້ ຕອນນີ້ຂ້ອຍນີ້ກະຫາແຖວທີ່ວ່າຊິນັ່ງເຮືອຂ້າມໄປສາທອນໄດ້ແລ້ວເນາະພີ່ນ້ອງ. ໄປທ່າເຮືອສາທອນ. ຊິບອກວ່າຄົນຫຼາຍ ແລະແຖວນະຫຼາຍແຮງເນາະ, ບໍ່ຮູ້ວ່າຕ້ອງຕໍ່ແຖວໃດແຖວໃດເນາະ, ກໍເລີຍມາຖາມເຈົ້າໜ້າທີ່ເພິ່ນ, ກໍສະຫຼຸບແລ້ວກໍໄດ້ເຈີແຖວແລ້ວ ເປັນແຖວນີ້ເນາະ. ໂຊກດີທີ່ແຖວບໍ່ຄ່ອຍຍາວປານໃດ. ສະຫຼຸບແລ້ວພີ່ນ້ອງ ເຮືອທີ່ຄອນນັ່ງມາ ແລ້ວກໍເຮືອທີ່ຄອນຈະນັ່ງກັບນະ ຄືຟຣີ ບໍ່ໄດ້ເສຍເງິນເນາະ, ເປັນເຮືອຟຣີເນາະ. ນັ່ງແບບວ່າຈາກເອເຊຍທີກໄປສາທອນ ສາທອນມາເອເຊຍທີກ. ໂອ້ ຄອນນີ້ວ່າຄືມາດີແທ້ພີ່ນ້ອງ, ນັ່ງເຮືອຟຣີເນາະ, ມາທ່ຽວໄດ້ນັ່ງເຮືອຟຣີ. ຮູ້ແບບນີ້ນະ ຄອນນີ້ນັ່ງເຮືອອັນນີ້ມາຫາຫຼິ້ນຫາທ່ຽວຕະຫຼອດບໍ່? ບໍ່ຮູ້ວ່າຟຣີສະເພາະອັນຢູ່ບ່ອນນີ້ບໍ່ເນາະທຸກຄົນ, ຢູ່ບ່ອນອື່ນຟຣີບໍ່ ຫຼືວ່າຟຣີສະເພາະທ່າເຮືອຈາກສາທອນມາເອເຊຍທີກ ຈາກເອເຊຍທີກໄປສາທອນບໍ່? ໂອ້ ດີແຮງເນາະປະເທດໄທ, ລະບົບການເດີນທາງເຂົາເຈົ້າແບບອຳນວຍສະດວກໃຫ້ກັບຄົນໄທເອງທີ່ມາທ່ຽວ ແລ້ວກະຕ່າງຊາດນຳເນາະ. ເອ ພີ່ນ້ອງ ຄອນນີ້ແອບເຫັນທຸງອັນນີ້ເນາະ, ທຸງຊ້າງສີແດງຢູ່ນີ້ເອເຊຍທີກ. ອັນນີ້ໝາຍຄວາມວ່າທຸງປະເທດໃດພີ່ນ້ອງ? ຄອນນີ້ບໍ່ເຄີຍເຫັນເລີຍເນາະ. ໂອເຄ ທຸກຄົນ ຊິໄດ້ກັບແລ້ວ ເພາະວ່າເຮືອມາຮອດແລ້ວ. ດີໃຈແຮງເນາະ, ດີໃຈທີ່ວ່າຊິໄດ້ຂຶ້ນເຮືອຟຣີອີກແລ້ວ ແລ້ວກະຄົນບໍ່ຫຼາຍປານໃດ ບໍ່ແອອັດ. ໂອ້ໂຫ ສຸດຍອດ. ດຽວໄປຂຶ້ນເຮືອກັນເລີຍ. ນີ້ເຮືອລຳນີ້ລະທີ່ຄອນນັ່ງມາ. ຄອນນີ້ງົງແຮງພີ່ນ້ອງ ເພາະວ່າບໍ່ຮູ້ວ່າ ເອະ ຄືບໍ່ມີເຈົ້າໜ້າທີ່ມາເກັບຄ່າຕົວລົດ ບໍ່ແມ່ນ ຕົວເຮືອເນາະ. ສະຫຼຸບແລ້ວນັ່ງຟຣີ. ໂອ້ໂຫ ເຮືອນີ້ເລີຍພີ່ນ້ອງ ເຮືອນີ້ເລີຍ. ອໍ ເປັນເຮືອດ່ວນເຈົ້າພະຍາ. ໂອ້ ເຮືອລຳນີ້ຜູ້ໂດຍສານນີ້ ພີ່ນ້ອງ ລຸງຄືແບບຂະຫຍັນແຮງເນາະ, ລຸງມາຊ່ອຍທຸກຄົນຂ້າມຂຶ້ນເຮືອ. ໂອ້ໂຫ ດຽວ ຕອນນີ້ມາພາກັນນັ່ງເຮືອກັບອີກແລ້ວເນາະພີ່ນ້ອງ, ນັ່ງເຮືອຟຣີກັບອີກແລ້ວ. ວ້າວ ດຽວມາ ມື້ນີ້ເຮົາຊິນັ່ງຝັ່ງນີ້ດີກວ່າເນາະ, ຕອນຂາກັບຈະເຫັນວິວແມ່ນ້ຳ ເຫັນວິວຄອນໂດນຳເນາະພີ່ນ້ອງ. ໂອ້ໂຫ ດູວິວເອເຊຍທີກ ສວຍງາມແຮງ. ພີ່ນ້ອງເບິ່ງຊ່ອຍຄອນນີ້ແດ່, ຂະໜາດເຮືອຟຣີຍັງໄດ້ເຫັນວິວງາມໆ ສວຍໆ ແບບນີ້ເລີຍເນາະ, ບໍ່ໄດ້ເສຍເງິນຈັກບາດກໍໄດ້ເຫັນ ໄດ້ນັ່ງເຮືອຟຣີເນາະພີ່ນ້ອງ, ຊົມວິວແມ່ນ້ຳເຈົ້າພະຍາງາມໆເນາະ, ເຫັນເຮືອແບບວ່າເຂົາເຈົ້າມາດິນເນີແບບນີ້ແຫຼະ ສວຍງາມແຮງພີ່ນ້ອງ. ເບິ່ງແດ່ເຮືອ ວ້າວ.